ຫຼັງຈາກທີ່ມອບເຄື່ອງເຂົ້າຂອງໃຫ້ທາງສາວນວນເພິ່ນເປັນທີ່ຮຽບຮ້ອຍເນາະ ເປັນເຄື່ອງຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍເນາະ ເຮົາກະມາເຮັດບົດບັນທຶກເນາະ. ເອົາ ພີ່ນ້ອງເອີຍ ຂຽນຮຽບຮ້ອຍແລ້ວບໍ່ພໍ່ ບັດນີ້? ຮຽບຮ້ອຍແລ້ວເນາະ ຂຽນຮຽບຮ້ອຍແລ້ວ ມີແຕ່ຈ້ຳ ກາຈ້ຳ ບັດນີ້ພີ່ນ້ອງເອີຍ ກາຈ້ຳ ຈ້ຳກາ ນີ້ກໍບໍ່ສຳເລັດເດ້ ບໍ່ສຳເລັດແລ້ວເນາະ. ສຳຄັນນ້ຳຕານີ້ ສຳຄັນນ້ຳຕາ ນ້ຳຕານີ້ແຫຼະພີ່ນ້ອງເອີຍເນາະ ຍາກຕົວນີ້ແຫຼະ. ກາຈ້ຳຮ້ອຍເນາະ ເນາະ ດຽວຖ່າຍຮູບໄວ້ກ່ອນ ຕາມນີ້ແຫຼະພີ່ນ້ອງເອີຍເນາະ. ໄດ້ພໍອັນນີ້ນະ ທຳນຽມເນາະ ຄ່າທຳນອກທຳນຽມນີ້ແຫຼະ. ໄດ້ ໄດ້ກະໃຫ້ເອົາ ເອົາ ເອົາອີກແລ້ວ ກິນໜັກອີກແລ້ວ ກິນໜັກອີກແລ້ວຊັ້ນເນາະ. ເຮົາທີ່ເກົ່າກໍ 300,000 ບໍ່ ປົກກະຕິແລ້ວວ່າເນາະ. ແຕ່ວ່າທາງນີ້ໃຫ້ກໍໄດ້ ເພາະວ່າເນາະ ເບິ່ງຊະ ເບິ່ງເງິນກ່ອນເດີ ເພາະວ່າມື້ນີ້ກໍຊື້ເຄື່ອງເບິດຫຼາຍຊ້ຳ ບໍ່ໃຊ່ວ່າ ປາໂທ້ວ່າ ຄົບເນາະ ເປັນຜ້າຫົ່ມຄົບ ເປັນຜ້າຫົ່ມຄົບໄປແລ້ວ ເພາະນັ້ນຢູ່ໃນກິນກໍຊື້ໝູນັ້ນ ຊື້ໝູອັນເທົ່າໃດ 5 ໂລບໍ່ 5 ໂລມື້ນີ້ນະ ຊື້ໝູ 5 ໂລ. ພິທີຂຶ້ນເຮືອນໃໝ່ນີ້ ມັນມີໄກ່ສອງໂຕເດ້ ໄກ່ບ່າວໄກ່ສາວ ຂວັນເນາະ ເປັນສີແມ່ນ ໄກ່ຂວັນນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ເຮົາ ເພາະວ່າຮີດມັນເຕັມປູເຕັມຫຍັງຢູ່ແລ້ວ. ເພາະ 500,000 ເດີພໍ່ເດີ. ເຮົາກະແບບວ່າຕ່າງໃຫ້ເພິ່ນຊື້ນ້ຳຊື້ໃນນຳແດ່ເນາະ. ເອົາ ເຫຼືອເງິນຕົວນີ້ໄວ້ ອັນນີ້ກະຜູ້ໃດຊິໃຫ້ນວນເດີ ເຈົ້າມີຫຍັງໄປຊື້ຫຍັງກະແບບວ່າໄປຊື້ເອົາຊີ້ນະ ນັ້ນແຫຼະ ຊື້ໄກ່ ບໍ່ ເຂົາວ່າຊິວ່າ ແຕ່ວ່າມີເຫຼົ້າມີຫຍັງຊີ້ນະ. ເປັນ 100,000 ກັບອີກເທົ່າໃດ ຫ້າ ເຈັດ ແສນກັບ 8,000 ບໍ່ 8,000 ເນາະ ພີ່ນ້ອງ. ເງິນໃນສ່ວນທີ່ວ່າທາງແມ່ເພິ່ນຝາກມາມື້ເຊົ້ານີ້ ເພາະວ່າເຮົາຊື້ນັ້ນຊື້ນີ້ແດ່ ແລ້ວກໍເຕີມນ້ຳມັນແດ່ ເຕີມນ້ຳມັນ 300,000 ມື້ເຊົ້ານີ້ກະມາພີ້ໄດ້ເບິດແຕ່ເທື່ອລະ 300,000 ພຸ້ນເດ້ ນ້ຳມັນນະ. ເສົາກໍມີແລ້ວເນາະ. ໂດຍ ເສົາກໍມີແລ້ວ ແລ້ວກະຫຼັງຈາກທີ່ເຮືອນເອື້ອຍນວນເພິ່ນຂຶ້ນແລ້ວແລ້ວເນາະ ຫຼືວ່າພໍ່ຊິມ້າງເຮັດເລີຍກໍໄດ້. ໂດຍ ໄມ້ຕອກກະທາງແມ່ເພິ່ນວ່າຫາຕັດມາໃຊ້ວ່າຊັ້ນນະ. ແນວນັ້ນນີ້ບໍ່? ໂອ້ຍ ເມື່ອຍແລ້ວລູກເອີຍ. ນີ້ໄມ້ເລືອດນີ້ເດ້ ເຮືອນນວນນີ້ກໍແກ້ໃຫ້ແດ່ນີ້. ຂ້າງມັນນີ້ ຄືຂ້າງມັນນີ້ເນາະ. ໂດຍ ຄັນວ່າບໍ່ຈັກແນວເຮັດຫາ ໂດຍ ຊິເອົາໄປສັງ ເຮັດໃຫ້ໄມ້ງອກຕອກລືມຫັ້ນໄດ້ແລ້ວ ໄມ້ລຳ ໄມ້ສອງເສັ້ນນີ້ກໍຈັກວ່າ ໂດຍ ກໍພໍດີເດ້ ຄືຂ້າງມັນເນາະ. ໂດຍ ຄືຂ້າງມັນພໍໄດ້ໃສ່ໄປຊີ້ນະ. ໂດຍ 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 ນີ້ໃສ່ໄປຊີ້ນະ ພີ່ນ້ອງເນາະ. ນີ້ ຈະວ່າພໍຢູ່ຈັກສອງເສັ້ນເນາະ. ໂດຍ ບໍ່ພໍກໍຍັງໃຄກວ່າມັນບໍ່ນັ້ນເນາະ. ໂດຍ ກະເຮັດຈັ່ງໃດຊະ ເພາະທາງລູກກໍບອກຕາມທາງຜູ້ຫຼັກຜູ້ໃຫຍ່ເພິ່ນບອກມາແຫຼະ. ເພິ່ນວ່າເສົາກໍມີແລ້ວວ່າຊັ້ນນະ. ໂດຍ ໂດຍ ຊື້ເສົາໃຫ້ແລ້ວ ແລ້ວກໍມີຜ້າກະຕາດ ມີອັນສັງກະສີຫຍັງ ແລ້ວກໍໃຫ້ທາງ ໂດຍ ພໍ່ເພິ່ນເຮັດເລີຍເດີວ່າຊັ້ນນະ. ນີ້ເພິ່ນບອກອັນນີ້ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ບັນຍາກາດກໍເປັນຄຶ້ມໆເນາະ ມື້ນີ້ກໍໄດ້ ອາກາດລົມໜາວ. ຕອນເຮົາອັນພາກັນຂົນເຄື່ອງຂົນຂອງກິນນີ້ໂລດ ຄືວ່າຮ້ອນເນາະ. ສົມສະເພາະລາວວ່າໜາວເດ້. ພີ່ນ້ອງເອີຍ ເອົາ ກັບສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ມື້ນີ້ກະຖືວ່າເຂົ້າມາທາງເຮືອນສາວນວນ ແລ້ວກະພໍດີພໍ້ທາງຕາພໍ່ ຫຼືວ່າທາງໃນບ້ານພໍດີເລີຍ ພີ່ນ້ອງເອີຍເນາະ. ທາງເຮົາກະຈະໄດ້ເຮັດບົດບັນທຶກເນາະ ເລື່ອງເຮືອນເລື່ອງຊານໄວ້ເລີຍ ພີ່ນ້ອງເອີຍເນາະ. ຢ້ານວ່າມື້ໜ້າມື້ໃນກໍຢ້ານວ່າທາງພໍ່ເພິ່ນບໍ່ວ່າງເດ້ນະ. ແລ້ວພໍ້ທາງພໍ່ເພິ່ນມື້ນີ້ ແລ້ວກໍພາກັນເຮັດໄວ້ເລີຍເນາະ ຫຼືວ່າເຮັດຂຽນບົດບັນທຶກໄວ້ເລີຍໃນມື້ນີ້ ພີ່ນ້ອງເອີຍເນາະ. ໂອ້ ເຮືອນນີ້ງາມເນາະ ເບິ່ງແຈໃດມຸມໃດກໍງາມເບິດ ພີ່ນ້ອງເອີຍ ທຸກສ່ວນເລີຍ. ໂຕ ຄັກອີ່ຫຼີອັນນີ້ເນາະ. ສົມສ່ວນ ພີ່ນ້ອງເອີຍເນາະ. ບໍ່ກວ້າງບໍ່ໃຫຍ່ ພໍດີເລີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງສາວນວນ ໂຕເນາະ. ໃຫ້ເພິ່ນຫາແຫຼະພີ່ນ້ອງເອີຍເນາະ ເພາະຫຍັງກະຄືວ່າແຫຼະ ເຮົາກະຊອກເບິ່ງເນາະ ອັນໃດທີ່ວ່າຊິ ບໍ່ມີຕັ່ງໃຫ້ທາງຕາພໍ່ເພິ່ນນັ່ງນຳເນາະ. ຕັ່ງຍາວບໍ່ມີບໍ່? ຕັ່ງ ບໍ່ເປັນຫຍັງດອກ. ບໍ່ເປັນຫຍັງບໍ່ພໍ່? ຜູ້ດຽວໄດ້ຈັງຫວະຂຽນຜູ້ດີເລີຍເນາະ. ແມ່ນ. ໄດ້ຈັງຫວະຂຽນຜູ້ດີເລີຍພີ່ນ້ອງເອີຍ. ເອົາ ຕອນນີ້ກະທາງເຮົາຈະ ອ້າປາກ ອ້າປາກ ພີ່ນ້ອງເອີຍເນາະ ເຫັນບໍ່? ເອົາ ພີ່ນ້ອງເອີຍເນາະ ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ. ພໍດີ ຫຼັງຈາກທີ່ມອບເຄື່ອງເຂົ້າຂອງໃຫ້ທາງສາວນວນເພິ່ນເປັນທີ່ຮຽບຮ້ອຍເນາະ ເປັນເຄື່ອງຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍເນາະ ເຮົາກະມາເຮັດບົດບັນທຶກເນາະ. ອັນນີ້ບົດບັນທຶກໂຕນີ້ນະ ຈະເປັນລາງຂອງໂຕນຳເຮືອນບ່າວສວນ ພີ່ນ້ອງເອີຍເນາະ. ແຕ່ວ່າເຮົາທຸກຢ່າງນີ້ ເຮົາຂຽນໃສ່ນີ້ຄືແບບເກົ່າເບິດ ປ່ຽນແຄ່ຊື່ເນາະ. ຊື່ຜູ້ໃຫຍ່ນີ້ ຊື່ຜູ້ໃຫຍ່ນີ້ກະ ເຮົາກະເອົາຊື່ຜູ້ໃຫຍ່ກະເອົາຕາມຊື່ແບບວ່າ ເພາະວ່າຜູ້ໃຫຍ່ຢູ່ທີ່ວ່າເຮັດເຮືອນນີ້ ຫຼັກໆກະຄືສອງທ່ານຫັ້ນນະ ມີສອງທ່ານ ມີແມ່ເພັດກັບເອື້ອຍຈູລີ້. ເພາະວ່າຢູ່ໃນນີ້ມັນມີຫຼາຍທ່ານເດ້ ແຕ່ວ່າເຮົາກະ ອ້າວ ອັນນີ້ ຮະ ເອື້ອຍຈູລີ້ ແລະ ເອື້ອຍ ເອົາ ອັນນີ້ເອື້ອຍບິ້ງ ອັນນີ້ ເອື້ອຍບິ້ງລະ ບິ້ງອ້າຍເພັດ ອັນນີ້ ອ້າຍເພັດອີກ ບໍ່ ເພາະເອົາເດີ ເຮົາລືມບອກກີ້ນີ້ເນາະ ເພາະວ່າມັນມີຈັກຄົນນັ້ນ ຄືເຮົາ ມີ ແມ່ເພັດກັບເອື້ອຍຈູລີ້ນີ້ ແມ່ເພັດກັບເອື້ອຍຈູລີ້ນີ້ ແຕ່ວ່າຫຼັກໆຊີ້ນະ ໂຕທີ່ວ່າເພິ່ນຝາກມາສົມທົບ ອັນເປັນບາງສ່ວນນະ ເຮົາຈະເວົ້າຊື່ເອົາກໍໄດ້ ແມ່ນໆ ຫຼັກໆຄືສອງຊື່ເອົາກໍໄດ້ ເອື້ອຍຈູລີ້ກັບແມ່ເພັດ ແມ່ນໆ ເນາະ ແລ້ວກະເຮົາຂ້າມໄປເລີຍກໍໄດ້ ແມ່ນໆ ເຮົາຂ້າມໄປເລີຍກໍໄດ້ ເຮົາຂ້າມໄປເລີຍແຫຼະ ແມ່ນາດແມ່ຫຍັງບໍ່ມີເນາະ ບໍ່ມີ ເພາະວ່າ ແມ່ນ ຄືເຮືອນ ສະເພາະເຮືອນຂອງອັນເອື້ອຍນວນນີ້ ມີແຕ່ສອງທ່ານເດ້ທີ່ແບບວ່າຫຼັກໆ ທີ່ວ່າສົມທົບເຂົ້າມາ ທີ່ວ່າຊ່ອຍ ທີ່ວ່າໜັກໆຊີ້ນະ ພີ່ນ້ອງເນາະ. ອີກສ່ວນຂອງທາງອັນບ່າວສາລີເຄີຍມາສົມທົບກະເປັນເງິນຂອງທາງຜູ້ໃຫຍ່ເນາະ ອັນນັ້ນກະເພິ່ນບໍ່ໄດ້ປະສົງອອກນາມແມ່ນບໍ່ລະເນາະ ແລ້ວກະກັບອັນ ກະມີ ຄັນວ່າມີແຕ່ສອງຄົນນີ້ກະຂຽນ ມີແຕ່ສອງຄົນນີ້ເນາະ ໂດຍ ສອງຄົນ ແລ້ວກະເບິ່ງ ດຽວທ່ານຜູ້ໃຫຍ່ທີ່ວ່າເພິ່ນຝາກເງິນມາສົມທົບ ເປັນບາງສ່ວນນະ ເຮົາຊິແຈ້ງ ເຮົາກໍແຈ້ງບອກໃນຄລິບນີ້ແຫຼະພີ່ນ້ອງເອີຍເນາະ ກໍເປັນບາງສ່ວນໄປນະ ຫຼັກໆກໍຄືອັນແມ່ເພັດກັບເອື້ອຍຈູລີ້ທີ່ວ່າໜັກໆຫັ້ນນະ ເພາະວ່າແມ່ເພັດກັບເອື້ອຍຈູລີ້ນີ້ ເພິ່ນເບິດໄປຢູ່ນີ້ປະມານເຕີບໜຶ່ງຢູ່ພີ່ນ້ອງເອີຍເນາະ ຕົກຢູ່ ເພາະວ່າສອງຄົນລວມກັນນະ ມັນຕົກຢູ່ 100 ປາຍລ້ານເນາະ. ບັດນີ້ເງິນຜູ້ໃຫຍ່ທີ່ວ່າເພິ່ນສົມທົບເຂົ້າມາ ອັນສ່ວນອີກບາງສ່ວນຊີ້ນະ ກະມີຄືກັນເນາະ ແຕ່ວ່າຂອງອ້າຍ ຂອງຜູ້ໃຫຍ່ທີ່ວ່າທາງບ່າວສາລີມາມອບໃຫ້ກະ 3 ລ້ານເນາະ ແລ້ວກະອີກສ່ວນທີ່ວ່າທາງແມ່ປ້າເພິ່ນຊ່ອຍນີ້ກະຄືເລື່ອງເຮືອນຄົວນີ້ເນາະ ເຮືອນຄົວນີ້ກະກຳລັງຊິເລີ່ມ ແຕ່ວ່າເປັນຜູ້ໃຫຍ່ອີກທ່ານໜຶ່ງຊີ້ນະ ພີ່ນ້ອງເອີຍເນາະ. ແຕ່ວ່າເຮົາຈົດເອົາຊື່ຫຼັກໆວ່າຊັ້ນຊະເນາະ ປະມານນີ້ນະ. ນາງນວນເນາະ ໂດຍ ແລະລູກບໍ່? ໂດຍ ເອົາ ລູກຊາຍເນາະ ໂດຍ ລູກຊາຍ ລູກຊາຍທັງຫ້າເນາະ ຫ້າຄົນບໍ່ລູກເນາະ ຫ້າຄົນເດ້ເນາະ ແມ່ນ ລູກຊາຍສາມ ແມ່ຍິງສອງບໍ່? ລູກທັງຫ້າ ລູກທັງຫ້າຊີ້ນະ ເຮົາຂຽນເລກຫ້າກໍໄດ້ ຊາຍ ທັງຫ້າຄົນ. ຖືວ່າເຮົາຂຽນລູກຊາຍ ແລະ ລູກສາວທັງຫ້າຄົນ ຊິບໍ່ ນີ້ກໍໄດ້ເດ້ເນາະ. ຕີຄວາມໝາຍວ່າຫ້າ ເດັກລູກຫ້າແລ້ວເນາະ. ຄົນ. ເອີ. ແຕ່ວ່າຕອນນັ້ນນະ ບົດບັນທຶກທີ່ເຮົາເຮັດຕອນນັ້ນນະ ມັນເປັນເລື່ອງດິນຕອນນັ້ນນະວ່າເນາະ. ແມ່ນໆ. ເລື່ອງດິນຕອນນະ. ແສນ ໃຫ້ຮັບໜ້າທີ່ເປັນສະພານ. ເພື່ອມີໂອກາດໄດ້ພໍ້ກັບທາງພໍ່ແລ້ວກະເຮັດເລີຍພີ່ນ້ອງເອີຍ. ບາງເທື່ອມື້ໜ້າມື້ໃນບໍ່ວ່າງເດ້ເນາະພໍ່ເນາະ. ໜ້າທີ່ ກໍເລີຍເຮັດມື້ນີ້ເລີຍພີ່ນ້ອງເອີຍເນາະ. ເອົາ ດຽວໃຫ້ທາງພໍ່ເພິ່ນຂຽນອີ່ຫຍັງຮຽບຮ້ອຍແລ້ວກໍຈັ່ງອີກເທື່ອໜຶ່ງ ດຽວຈະໃຫ້ພໍ່ເພິ່ນອ່ານທວນຄືນອີກເທື່ອໜຶ່ງເນາະ. ເອົາ ດຽວໃຫ້ບ່າວສາລີເບິ່ງ ຖ້າຖາມທາງພໍ່ເພິ່ນພ້ອມເດີ ໄດ້ໃຫ້ ຖ້າວ່າທາງພໍ່ລາວບໍ່ເຂົ້າໃຈກໍຖາມເຈົ້າຖ້າເດີ ໃຫ້ເພິ່ນຂຽນກ່ອນພີ່ນ້ອງເອີຍເນາະ. ໂອ້ ທາງນີ້ເພິ່ນກຳລັງ ປາໂທ້ເນາະ ເຮັດບໍ່ສັງເດ້ທາງນີ້ເນາະ. ໜ້າໃຫຍ່ເຮືອນງາມເນາະ. ໂດຍ ໂດຍ. ຄັກຢູ່ບໍ່ເຮືອນນີ້? ງາມ ຄັກໆ. ເອີ ເຮັດອ່ອງຕ້ອງຢູ່ສູງເຕີງເຢິງ ພີ່ນ້ອງເອີຍ. ໃຊ່ ມື້ນີ້ທາງບ່າວນຸ່ງເພິ່ນເຂົ້າມາບໍ່? ໂດຍ ມາ. ເພິ່ນກັບແລ້ວເນາະ. ໂດຍ ລາວມາແຕ່ເຊົ້າເລີຍ ແຕ່ເຊົ້ານີ້ລະ. ບໍ່ ລາວມື້ຖ້າເຂົ້າເຫັນລາວບໍ່ໄດ້ກິນ. ກໍແລະເພື່ອມາຮອດ ພີ່ນ້ອງເອີຍເນາະ. ລາວວ່າ ໂອ້ ມື້ອື່ນພຸ້ນລະຈັ່ງຊິພົບລາວ ຕອນເລີ່ມບອກລາວ. ເອີ ມື້ອື່ນກໍຖືວ່າເປັນມື້ຂຶ້ນນອນເຮືອນໃໝ່ເພິ່ນເນາະ. ໂດຍ ໃຫ້ເພິ່ນຂຶ້ນກໍບໍ່ໄດ້ມີຫຍັງດອກ ເພາະວ່າບໍ່ໄດ້ເຮັດຫຍັງ ມີແຕ່ແບບວ່າເຮົາແຕ່ງຂັນຫ້າຂຶ້ນ ແມ່ນ ທຳມະດາແລ້ວກໍພໍຊີ້ນະ ບໍ່ໄດ້ເຮັດຫຍັງມາກມາຍ. ເຮັດຕາມງົບປະມານເຮົາຫັ້ນແຫຼະ ພໍໄດ້ຢູ່ໄດ້ເຊົາ. ສ່ຳໃດ ສ່ຳໃດເຮົາໄດ້ ເອົາສ່ຳນັ້ນແຫຼະ ເອົາໄປຢ່າງຫຼູຫຼາເດ້ ທຳມະດາກໍພໍ. ໂດຍ ເປັນຢູ່ດີມີແຮງແລ້ວກໍພໍເນາະ. ໂດຍ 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 ໂດຍ. ເຈົ້າເນາະ ມີແຕ່ວ່າທາງພໍ່ກະ ເສົາກໍມີແລ້ວເນາະ. ໂດຍ. ເສົາກໍມີແລ້ວ ແລ້ວກະຫຼັງຈາກທີ່ເຮືອນເອື້ອຍນວນເພິ່ນຂຶ້ນແລ້ວແລ້ວເນາະ ຫຼືວ່າພໍ່ຊິມ້າງເຮັດເລີຍກໍໄດ້. ໂດຍ. ໄມ້ຕອກກະທາງແມ່ເພິ່ນວ່າຫາຕັດມາໃສ່ວ່າຊັ້ນນະ. ແນວນັ້ນນີ້ບໍ່? ໂອ້ຍ ເມື່ອຍແລ້ວລູກເອີຍ. ໄມ້ເລືອດນີ້ເດ້ ເຮືອນສາວນວນນີ້ກໍແກ້ໃຫ້ແນ່ນີ້. ເອີ ຂ້າງມັນນີ້ ຄືຂ້າງມັນນີ້ເນາະ. ເອີ ໂດຍ ຄັນວ່າບໍ່ຈັກແນວເຮັດຫາ ໂດຍ ຊິເອົາໄປສັງ ເຮັດໃຫ້ໄມ້ງອກຕອກລືມຫັ້ນໄດ້ແລ້ວ ໄມ້ລຳ ໄມ້ສອງເສັ້ນນີ້ກໍຈັກວ່າ ໂດຍ ກໍພໍດີເດ້ ຄືຂ້າງມັນເນາະ. ໂດຍ. ເອີ ຄືຂ້າງມັນພໍໄດ້ໃສ່ໄປຊີ້ນະ. ໂດຍ ໂດຍ ໂດຍ. ນີ້ໃສ່ໄປຊີ້ນະ ພີ່ນ້ອງເອີຍເນາະ. ນີ້ ຈັກວ່າພໍຢູ່ຈັກສອງເສັ້ນເນາະ. ໂດຍ. ບໍ່ພໍກໍຍັງໃຄກວ່າມັນບໍ່ນັ້ນເນາະ. ໂດຍ. ກະເຮັດຈັ່ງໃດຊະ ເພາະທາງລູກກໍບອກຕາມທາງຜູ້ຫຼັກຜູ້ໃຫຍ່ເພິ່ນບອກມາແຫຼະ. ເອີ ເພິ່ນວ່າ ເສົາກໍມີແລ້ວວ່າຊັ້ນນະ. ໂດຍ ໂດຍ. ຊື້ເສົາໃຫ້ແລ້ວ ແລ້ວກໍມີຜ້າກະຕາດ ມີອັນສັງກະສີຫຍັງ ແລ້ວກໍໃຫ້ທາງ ໂດຍ ພໍ່ເພິ່ນເຮັດເລີຍເດີວ່າຊັ້ນນະ. ໂດຍ ນີ້ເພິ່ນບອກອັນນີ້ເນາະ. ໂດຍ. ກໍເປັນເຄື່ອງພວກໄມ້ ພວກໄມ້ປຸ້ງໄມ້ແປ້ນ ເຮົາກໍບໍ່ມີງົບຊື້ແລ້ວບັດນີ້ນະ ເພາະມີແຕ່ວ່າອັນໃດທີ່ເຮົາເກັບມາໃຊ້ໄດ້ກໍເຮັດໄປຊີ້ນະ. ໂດຍ ໂດຍ. ເສົາກໍຊື້ໃຫ້ແລ້ວເພິ່ນວ່ານະ ເພິ່ນວ່າຈັ່ງຊັ້ນຊີ້ນະ. ຄັນວ່າຍັງບໍ່ທັນໄດ້ມີກໍເທົ່າໃດເທົ່າຫາໄດ້ ເຮັດໄປເທື່ອເລັກເທື່ອນ້ອຍແຫຼະໂອ້ຍ. ບໍ່ວ່າຫຍັງນະລູກ. ເອີ ແລ້ວເຈົ້າບອກແດ່ສາວນວນໃໝ່ວ່າໃຫ້ທະເຂົາດອນເດີ ແນວນັ້ນແນວນີ້ ໃຫ້ລູກບອກແນວນັ້ນນະ. ໂອ້ ອັນນີ້ກໍຍັງບໍ່ທັນໄດ້ວ່າເນາະ. ດຽວ ໂດຍ ດຽວຊິຕ້ອງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ. ໂດຍ. ຖ້າເພິ່ນບໍ່ບອກ ຖ້າຜູ້ໃຫຍ່ເພິ່ນບໍ່ບອກ ຄືສາວນວນລາວກໍບໍ່ນັ້ນໄດ້ຊີ້ນະ ຕ້ອງຖາມທາງຜູ້ໃຫຍ່ເພິ່ນກ່ອນ. ໂດຍ. ຢາກຮູ້ຢາກວ່າ ເອົາວ່າຜູ້ໃຫຍ່ ມື້ນັ້ນມື້ນີ້ຫັ້ນນະ ຢາກຮູ້ຈັກ. ເພາະວ່າສາວນວນລາວຂຶ້ນເຮືອນແລ້ວກໍມີແຕ່ໄປນອນຢູ່ຕູ້ຫັ້ນຖ້ານະ. ມ້າງຕົວນີ້ເດ້ ມ້າງຕົວນີ້ກໍຕ້ອງໄປນອນຢູ່ຫັ້ນຖ້າກ່ອນນະນະ. ແລ້ວແຕ່ເຈົ້າ. ແຕ່ວ່າຕົວໄມ້ແປ້ນ ໄມ້ເສັ້ນ ໄມ້ຫຍັງ ເຮົາກໍບໍ່ມີງົບຊື້ນະ ເພິ່ນວ່າ ໂດຍ ເພິ່ນວ່າຊ່ອຍແຕ່ຊ່ຳນີ້ວ່າຊັ້ນນະ. ໂດຍ ເພາະເພິ່ນເວົ້າແນວນັ້ນ. ໄດ້ລູກ ບໍ່ໄດ້ວ່າແນວໃດ ຊ່ຳນີ້ກໍໃຄແດ່. ເອີ ທາງລູກເອງກໍພຸ້ນແລ້ວ ໂອ້ຍ ໄດ້ສີ່ແຜ່ນຫັ້ນເດີ. ຄືທາງລູກເອງກໍຄືເວົ້າແຫຼະ ຢາກໃຫ້ ຄັນຄືວ່າເປັນໄປໄດ້ກໍຢາກ ໃຫ້ແລ້ວຈົນທົ່ວເພິ່ນກໍແຮ່ງດີເນາະ. ແຕ່ວ່າທາງຜູ້ໃຫຍ່ເພິ່ນກໍຊ່ອຍ ສ່ຳເພິ່ນຊ່ອຍໄດ້ແມ່ນບໍ່ລະ? ເຮົາກໍບໍ່ຕິເພິ່ນເນາະພໍ່ເນາະ. ບໍ່ຕິເພິ່ນ ບໍ່ຕິເພິ່ນແຫຼະ. ນີ້ກໍບຸນແລ້ວລູກເອີຍ ຖືວ່ານອນຕາກແດດຕາກຝົນ ແຕ່ວ່ານັ້ນໄດ້ດອກ. ໂດຍ ສັງກະສີເພິ່ນນະ ມຸງໄວ້ສີ່ແຜ່ນແລ້ວເນາະ. ໂດຍ. ບໍ່ເປັນຫຍັງ ເພາະວ່າບອກໃຫ້ເພິ່ນເອົາຢູ່ໃນນີ້ເດ້. ໂດຍ. ຕົວທີ່ມັນເຫຼືອເຮົາກໍຈັ່ງເອົາມາມຸງມາຫຍັງກ່ອນຊີ້ນະ. ໂດຍ. ມຸງໃສ່ເບິ່ງວ່າມັນພໍຫຼືບໍ່ພໍ ກໍເຮົາເຮັດຮູບຊົງມັນໄວ້ກ່ອນຊີ້ນະ. ໂດຍ. ຊິເອົາກວ້າງເອົາຫ້ອມເທົ່າໃດກໍເບິ່ງ ເບິ່ງນຳກັນກ່ອນ. ກະເຮົາກໍຢູ່ຜູ້ດຽວເນາະ ກໍເຮັດຊ່ຳນີ້ແຫຼະພໍ່ເອີຍ. ໂອ້ຍ ເອົາປະມານ ແບບນີ້ແຫຼະ ຫຼານລົງມາ ກໍຢູ່ອັນນັ້ນແຫຼະ ລູກເອີຍ ບໍ່ຕິດດອກ. ລຳໄດ້ຢູ່ ມັນບໍ່ແດດບໍ່ຝົນບໍ່ຕົກໃສ່ລະຍະນະ. ເນາະ ບໍ່ໄດ້ວ່າມັນຝົນບໍ່ຕົກບໍ່ດິນໃສ່ ຍາມຟ້າຍາມຝົນເນາະ. ນ້ຳໝອກບໍ່ຍ້ອຍໃສ່. ອັນນີ້ດຽວ ໂອ້ຍ ພຸງພາງພຸງພາງເນາະ. ບໍ່ໄດ້ວ່າຫາຫຼູຫຼາດອກ ທຳມະດາກໍຢ່າ ພໍໄດ້ຢູ່ອັນນັ້ນຫັ້ນ. ໂດຍ. ໂອ້ຍ ໂອ້ຍເນາະ. ໂອ້ຍ ໂອ້ຍເນາະ ພາກັນຫຍອກກັນແຮງຫຼາຍກວ່າເນາະ ຂະໜາດເດ້ເນາະ. ແລ້ວຊິວ່າຈັ່ງໃດພີ່ນ້ອງເອີຍ ລູກເຕົ້າເພິ່ນກໍໄດ້ ຊົນແດ່ຈັກໜ້ອຍເນາະ ບໍ່ແມ່ນດື້ ຊົນ ກຳລັງດື້ກຳລັງຊົນ. ເອົາ ມື້ອື່ນກໍເບິ່ງນຳກັນນັ້ນແຫຼະເນາະ. ໂດຍ ມີແຕ່ວ່າພາເພິ່ນເຮັດນັ້ນແຫຼະ ເຮົາ ໂດຍ ຍັງມາບໍ່ທັນມື້ອື່ນນະ ມີແຕ່ວ່າເຮັດເລີຍ ເປັນກ່ອນເລີຍກໍໄດ້ ແລ້ວວ່າຊິມານຳດັງ. ມີຫຍັງກໍໃຫ້ເພິ່ນເບິ່ງກັນນັ້ນແຫຼະເນາະ ເບິ່ງແຍງກັນໄປ ເອົາເລີຍ ມາບໍ່ທັນເດ້. ຖາມແດ່ເດີ ໝາຍໃຫ້ຮູ້ແດ່ ພໍ ຢາກພໍໄດ້ປຸກໄວໆເດີ. ບໍ່ ອັນນີ້ກໍຍັງຜູ້ໃດເຖົ້າຜູ້ໃຫຍ່ເພິ່ນ ອັນນັ້ນແຫຼະ ວ່າມາພຸ້ນແຫຼະ ບໍ່ແຊງກໍຍັງບອກບໍ່ໄດ້ຕອນນີ້ ເພາະວ່າເຮົາກໍຍັງບໍ່ ມັນກໍຂຶ້ນກັບຜູ້ໃຫຍ່ຄືເກົ່າຊີ້ນະ. ປຸກໂລດ ເພິ່ນໃຫ້ເລີຍນະ ພໍໄດ້ ຍັງສອງເສັ້ນບໍ່? ຍັງສອງເສັ້ນ. ພໍໄດ້ ເພາະວ່າໄມ້ມັນໃຫຍ່ເດ້. ໂດຍ ເພາະວ່າໄມ້ເຮືອນຄົວນະ ເຮົາຊິຊື້ໄມ້ເພິ່ນໄມ້ຕົວນັ້ນນະ ໂດຍ ໄມ້ 48 ເດ້. ໂດຍ ຕົວນີ້ມັນໃຫຍ່ໂພດຕົວນີ້. ພໍໄດ້ເລີຍ ເຮົາເຮັດກ່ອນ ເຮົາຕອກເຫຼັກ ເຕັກສັງກະສີ ເຮົາກໍຊິໄປຕັດເອົາໄມ້ວິກໄມ້ວັກນັ້ນແຫຼະ ມຸງເນາະ. ໂດຍ. ອັນຕົວນີ້ຕົວສຳຄັນມັນນີ້ ໂດຍ ຄືຕົວນີ້ ຄາງມັນນີ້ເນາະ. ໂດຍ ຕົວເທິງມັນຍັງວ່າໄມ້ນ້ອຍ ມັນຫຍັງກໍໄດ້ນະພໍ່ເນາະ. ດຽວເອົາສັງກະສີຕົວນີ້ແຫຼະມຸງ. ໂດຍ ໂດຍ ຜ້າກະຕ່ານກໍຄືຊິເຫຼືອຢູ່ດອກພີ່ນ້ອງ ມັນຫຼາຍແຜ່ນຢູ່. ເພື່ອເຮັດເຮືອນຄົວເລີຍ ເຫຼືອກໍໃຫ້ສາວນວນ ບໍ່ເອົາໄປໃສດອກ. ເພາະວ່າເຮືອນຄົວກໍຍັງຊິເຮັດຂອງສາວນວນອີກເດ້. ໂດຍ ຂ້າງອ້ອມໜຶ່ງເດ້ ຫ້ອງໜຶ່ງ. ຄັນຂ້ອຍເຫຼືອ ເຮືອນເຮັດຢູ່ເຮັດກິນກໍໃຫ້ເພິ່ນອີກ ບໍ່ໄປໃສດອກ. ເຮັດນຳກັນນີ້ແຫຼະເນາະ ແບ່ງກັນນີ້ແຫຼະ. ເອົາ ຈັ່ງຄ່ອຍເຮັດໄປນະພໍ່ເນາະ. ສູ້ໆ ໂດຍ ໂອ້ຍ ປວດແຂ້ງແລ້ວບາດນີ້. ໂອ້ ເພິ່ນທາໄປຮຽບຮ້ອຍໄດ້ສີເນາະ. ລາວມາແຕ່ເຊົ້າໆ ເນາະ ເມື່ອຍນັ່ງເມື່ອຍນັ້ນແຫຼະ. ໂອ້ຍ ເມືອເດີ ມື້ອື່ນເຊົ້າແລ້ວ. ກໍເຂົ້າມາຈະໄດ້ມາແບບບໍ່ໄດ້ຢຸດຢ່ອນ ກໍພາກັນມາ ເພື່ອຮອດເນາະ ເຮົາກໍໄດ້. ງາມພີ່ນ້ອງເອີຍ ເຮືອນເພິ່ນເບິ່ງ ດຽວຍ່າງເລາະເບິ່ງກ່ອນ ຍ່າງຮອບເບິ່ງກ່ອນ ມານີ້ ນີ້ ກໍຄືວ່າມານີ້ກໍ ເຮົາກໍເອົາ 2 ແມັດນີ້ ຊ່ຳ 2 ແມັດນີ້ກໍໂອເຄແລ້ວເນາະ 2 ແມັດ 3 ແມັດ. ອັນນີ້ຈະເປັນເບື້ອງຫຼັງພີ່ນ້ອງເອີຍ ປະມານນີ້ເນາະ. ສູງຄັກອີ່ຫຼີ ສຳເລັດເບິດແລ້ວບາດນີ້ເນາະ. ປະມານນີ້ເດີພີ່ນ້ອງເດີ. ຮອບໆກໍງາມຄືເກົ່າພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຂຽນຮຽບຮ້ອຍແລ້ວບໍ່ພໍ່ບາດນີ້? ຮຽບຮ້ອຍແລ້ວເນາະ ຂຽນຮຽບຮ້ອຍແລ້ວ ມີແຕ່ຈ້ຳ ກາຈ້ຳບາດນີ້ພີ່ນ້ອງເອີຍ. ກາຈ້ຳ ຈ້ຳກາ ການີ້ກໍບໍ່ສຳເລັດເດ້. ບໍ່ສຳເລັດແລ້ວເນາະ. ສຳຄັນນ້ຳຕານີ້. ສຳຄັນນ້ຳຕາ ນ້ຳຕານີ້ແຫຼະພີ່ນ້ອງເອີຍເນາະ ຍາກຕົວນີ້ແຫຼະ. ກາຈ້ຳຮ້ອຍເນາະ ຈົບຮຽບຮ້ອຍພີ່ນ້ອງເອີຍເນາະ. ອະນຸມັດ ອະນຸມັດ ບໍ່ແມ່ນອະນຸມັດເດ້ ອັນຫຍັງ ສຳເລັດ ຫຍັງວະ ຜ່ານບໍ່? ບໍ່ຜ່ານໄດ໋ເນາະ ແບບວ່າລັອກໄວ້ ລັອກໄວ້ ຄັບ ອັນນີ້ເດີ ບໍ່ ລາຍເຊັນ ອໍ ຊື່ບໍ່? ແມ່ນ ລາຍເຊັນຜູ້ອັນນັ້ນນະ ເອົາຊື່ນັ້ນບໍ່ ບໍ່ແຊນ ຄືແມ່ເພັດກັບ ສະໜັບສະໜູນນະ ອໍ ນີ້ໆ ມັນຈະມີແມ່ເພັດ ແລ້ວກະບ່າວແຊນ ແລ້ວກະບ່າວສາລີເນາະ ແມ່ນ ແມ່ເພັດເຮົາຂຽນ ກັບອັນຜູ້ຊິນຳໃຊ້ເຮືອນ ອັນນວນ ເພັດ ຂຽນໄປເດີ ຖ້າຈະຂຽນງາມ ບ່າວແຊນ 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 ຕົວໜັງສືບໍ່ງາມ ໂອ້ ໄດ້ແລ້ວນີ້ພໍ່ ຕົວໜັງສືລູກກໍຄືກັນນະ ໃຜກໍວ່າຕົວ ບ່າວສາລີເດ້ ຂຽນໃຫ້ຂ້ອຍເດີ ເຈົ້າອະນຸມັດເດີ ບ່າວສາລີອະນຸມັດແລ້ວ ເບິ່ງນຳກັນເລີຍ ເຈົ້າຄົນນີ້ຕິ ມີເຈົ້າແລ້ວ ຄັນຂ້ອຍຈະກ້າຂຽນນີ້ກໍໄດ້ຫວາ ຕົວຊໍບໍ່? ຕົວຊໍ ຊໍ ຊໍ ຊໍເສືອ ສາລີ ສາລີເນາະ ນີ້ ບາດນີ້ ຕົວນີ້ນະ ນຳໃຊ້ເຮືອນນີ້ກໍສາວນວນເອງເລີຍ ສາວນວນເນາະ ມາໃຊ້ສາວນວນເດ້ ສາວນວນ ຂຽນ ຂຽນໄດ້ຢູ່ບໍ່? ລາວຂຽນຕົວໜັງສືໄດ້ບໍ່? ຂຽນໜັງສືເປັນບໍ່? ເປັນແລ້ວ ລາວຮຽນຈົບຢູ່ມື້ນັ້ນ ລາວຂຽນຊື່ດິນຢູ່ມື້ນັ້ນ ວ່າຊັ້ນ ຜູ້ນຳໃຊ້ເຮືອນນີ້ກໍ ເປັນບໍ່? ເອື້ອຍນວນ ໃຊ້ ພ້ອມຄອບຄົວບໍ່? ພ້ອມລູກ ພ້ອມລູກ ໃຫ້ບ່າວແຊນຂຽນເລີຍບໍ່? ໂດຍ ເອື້ອຍນວນພ້ອມດ້ວຍຄອບຄົວເນາະ ນາງນວນບໍ່? ຮະ? ບໍ່ແມ່ນຄອບຄົວເດ້ ຮະ? ເຂົາບໍ່ມີຄອບຄົວ ພ້ອມດ້ວຍລູກ ພ້ອມດ້ວຍລູກເນາະ ພ້ອມລູກ ພ້ອມດ້ວຍລູກເນາະ ພ້ອມ ເອື້ອຍນວນພ້ອມດ້ວຍລູກທັງຫ້າເນາະ ແມ່ນ ຫ້າຄົນ ເພິ່ນວ່າຄອບຄົວນີ້ ຄົນນີ້ມີຜົວແລ້ວ ຕ້ອງເອົານາງນວນ ບໍ່ ເອື້ອຍກໍໄດ້ ເອື້ອຍບໍ່? ນາງກໍໄດ້ເນາະ ນາງໄດ້ເນາະ ນາງນັ້ນແຫຼະ ນາງນວນ ນາງນວນ ທີ່ນຳໃຊ້ເຮືອນ ພ້ອມລູກຫ້າຄົນນັ້ນແຫຼະກໍພໍ ພ້ອມດ້ວຍຫ້າ ທັງຫ້າເນາະ ຕົ້ນແຕ່ລະຕົ້ນ ທັງຫ້າຄົນ ຫວານບໍ່? ບໍ່ຍັງ ສົ້ມ ສົ້ມບໍ່? ເຈົ້ານີ້ກໍເກັບຂາຍບໍ່? ຢູ່ບ້ານເກັບຂາຍບໍ່? ແຫຼະ ເຂົາມາຊື້ກັນ ໂລ 4000 5000 ໄປເບິດ 5000 6000 ກໍມີ ອໍ ຊື້ເກະກັນ ແບບເຮົາປອກກາບບໍ່? ປອກໄດ້ ປອກກາບປອກໃນບໍ່? ບໍ່ ໃນບໍ່ໄດ້ປອກ ປອກແຕ່ເປືອກຊື່ໆ ອໍ ຕົ້ນໃຫຍ່ເນາະ ຂາດໃຫຍ່ເນາະ ແມ່ນ ດົກແຕ່ລະງ່າແຕ່ລະງ່າ ເງິນເດ້ນະ ເອົາເງິນເດ້ ເງິນທາງນັ້ນເດ້ ມະຂາມນີ້ ໂອເຄ ເຂົາມາຊື້ກັບເພິ່ນກໍມີ ແບບເຂົາຊື້ ສຳເລັດບໍ່ ບໍ່ແຊນ? ສຳເລັດຮຽບຮ້ອຍພີ່ນ້ອງເອີຍເນາະ ດຽວຖ່າຍຮູບໄວ້ກ່ອນ ຕາມນີ້ແຫຼະພີ່ນ້ອງເອີຍເນາະ ໃຫ້ທາງພໍ່ເພິ່ນອ່ານທວນຄືນນີ້ກ່ອນເນາະ ກໍໄດ້ ອ່ານທວນຄືນນີ້ກໍໄດ້ເນາະພໍ່ເນາະ ອ່ານທວນຄືນ ໄປ ເພາະວ່າເຮົາເອົາປ່ຽນແທ້ຊື່ເນາະພໍ່ເນາະ ໃຫ້ທາງພໍ່ເພິ່ນອ່ານ ປລ ສັນຕິພາບເອກະລາດ ສັນຕິໄທເອກະພາບ ໂຄສະນາຖາວອນ ບົດບັນທຶກເລື່ອງເຮືອນດັ່ງກ່າວ ໂດຍ ດັ່ງກ່າວ ແມ່ເພັດເປັນຜູ້ສ້າງໃຫ້ ແລະ ເອື້ອຍຈຸລີ ໂດຍ ເອົາບໍ່ ເອົາຢ່າງລຶບ ຢ່າງລຶບ ມີລຶບ ແລ້ວລູກຊິໄປຖ່າຍກັອບເອົາໃບອັນກັອບມາໃຫ້ ຖືນຳກັນບໍ່ໄດ້. ໃຊ້ເອື້ອຍນວນໄປທາງໃດລະ? ບໍ່ພັກນຳກັນເລີຍບໍ່? ສ້າງໃຫ້ຄອບຄົວ ແລະ ລູກຊາຍ ໂອ້ຍເນາະ ຫ້າຄົນ ທ້າວແສນໄດ້ຮັບໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ດັ່ງກ່າວ ເຮືອນປະເພດໂມເດີນ ດັ່ງກ່າວໃຫ້ນາງນວນ ແລະ ລູກທັງຫ້າຄົນເປັນຜູ້ນຳໃຊ້ສະເພາະເຮືອນ ໃຫ້ລູກຊາຍລາວຟັງນຳກັນ ຟັງເດີຫຳເດີ ແມ່ເຈົ້າຈະໄປທາງໃດລະ? ບໍ່ໃຫ້ຂາຍຢ່າງເດັດຂາດ ໂດຍ ກຳມະສິດຜູ້ໃຫຍ່ຄືແມ່ເພັດ ແຕ່ແມ່ເພັດ ນັບແຕ່ເຮັດບົດບັນທຶກນີ້ ມີຜົນສັກສິດເປັນຕົ້ນໄປ ທີ່ບ້ານປາກກ້ວຍ ວັນທີ 4 ເດືອນ 11 2025 ນາຍບ້ານປາກກ້ວຍ ເຊັນແທນ ຜູ້ສະໜັບສະໜູນກະ ຜູ້ສະໜັບສະໜູນ ແລ້ວກະຜູ້ນຳໃຊ້ ໂດຍ ໜຶ່ງ ຮັບເງິນແມ່ເພັດ ສອງ ທ້າວແຊນ ສາມ ທ້າວສາລີ ນີ້ພະຍານຕົວນີ້ເນາະ ເປັນພະຍານ ໄປຊື້ພະຍານ ໃຫ້ນາງນວນ ຊື້ພະຍານ ລູກຫ້າຄົນ ໂດຍ ຖືວ່າ ເນາະ ໄດ້ເນາະ ໄດ້ ໂອເຄ ພີ່ນ້ອງເອີຍ ຢູ່ຕາມນີ້ເລີຍເນາະ ແມ່ນ ໄວລຸ້ນ ດຽວທາງບໍ່ແສນກໍຊິ ເພິ່ນເອີ້ນວ່າ ເອົາ ກຽວໂນ ຊື່ເພິ່ນ ພີ່ນ້ອງເອີຍເນາະ ມື້ກີ້ນີ້ໂທລະສັບລ້ວນເນາະ ອໍເລີ ໂຕ ເທົ່າໃດພໍ່ ອັນນີ້ນະ ທຳນຽມເນາະ ຄ່າທຳນອກທຳນຽມນີ້ແຫຼະ ໄດ້ ໄດ້ ເອົາ ເອົາອີກແລ້ວ ຄິດໜັກອີກແລ້ວ ຄິດໜັກອີກແລ້ວຊັ້ນເນາະ ແຕ່ເກົ່າກໍ 300,000 ບໍ່ ປົກກະຕິແລ້ວວ່າເນາະ ແຕ່ວ່າຄັ້ງນີ້ໃຫ້ກໍໄດ້ ເພາະວ່າ ເບິ່ງຊະ ເບິ່ງເງິນກ່ອນເດີ ເພາະວ່າມື້ນີ້ກໍຊື້ເຄື່ອງບໍ່ຫຼາຍຊ້ຳ ບໍ່ໃຊ່ວ່າ ປ້າໂທ້ວ່າ ຄົບເນາະ ເປັນຜ້າຫົ່ມຄົບ ເປັນຜ້າຫົ່ມຄົບໄປແລ້ວ ເພາະນັ້ນຢູ່ໃນກິນກະຊື້ໝູອັນນັ້ນ ຊື້ໝູອັນເທົ່າໃດ 5 ໂລ ບໍ່ 5 ໂລ ມື້ນີ້ນະ ຊື້ໝູ 5 ໂລ ພິທີຂຶ້ນເຮືອນໃໝ່ນີ້ ມັນມີໄກ່ສອງໂຕເດ້ ໄກ່ບ່າວໄກ່ສາວ ມີແຕ່ໃຫ້ທາງເອື້ອຍນວນ ໃຫ້ສາວນວນເພິ່ນເດີ ອັນນີ້ອັນເດີ ແຕ່ວ່າໂຕນີ້ ໂຕເດີ ເຫັນຢູ່ບໍ່ເພິ່ນ ພິທີນະ ເຫັນບໍ່ ພິທີອັນ ແປວ່າເປັນປະເພດເລື່ອງໄກ່ເລື່ອງຫຍັງນີ້ ແບບວ່າ ຄືຜູ້ໃຫຍ່ເພິ່ນຊ່ອຍວ່າຊັ້ນຊະ ໂດຍ ຜູ້ໃຫຍ່ເພິ່ນຊ່ອຍນະ ເພິ່ນບໍ່ສັ່ງຢູ່ແລ້ວວ່າໃຫ້ໄປເອົາໄກ່ອັນນັ້ນນີ້ນີ້ມາແຫຼະ ຄືຈາກອັນນີ້ໂຕນີ້ນະ ໃຫ້ທາງເຈົ້າຂອງເຮືອນນະ ເພິ່ນໄປຈັດແຈງເອົາຊີ້ນະ ຂອງເຮືອນຫາເອງ ໄດ້ບ່າວໄກ່ສາວສອງໂຕນະ ແລ້ວກຳປັ້ນກໍໄດ້ນະ ແມ່ນ ເປັນພິທີນະ ເພາະວ່າຕາມທີ່ເຮົາເຄີຍຊ່ອຍມາຫຼາຍໝ່ອງນະບ່ອນກະ ຫຼືວ່າເພິ່ນບໍ່ຢາກໃຫ້ຂ້າສັດທີ່ວ່າກ່ຽວກັບແບບຊີ້ນະ ພີ່ນ້ອງເອີຍ ແຕ່ວ່າຄັນວ່າເຈົ້າຂອງເຮືອນໄປຫາເອົາເອງມາຫຍັງມານະ ບໍ່ເປັນຫຍັງຊີ້ນະ ພີ່ນ້ອງເອີຍເນາະ ແລ້ວມີແຕ່ທາງເອື້ອຍເພິ່ນຈັດແຈງເອົາໂຕນີ້ນະ ເລື່ອງປະເພດເລື່ອງຂອງແບບນີ້ເນາະ ເລື່ອງກົງເລື່ອງໄກ່ຫຍັງກໍວ່າໄປເນາະ ວ່າໂຕນີ້ມັນມີຂອງປະເພນີແຕ່ປູ່ຍ່າພຸ້ນແຫຼະ ແມ່ນໆໆ ຢູ່ໃສກໍຄືກັນພໍ່ ຢູ່ໃສກໍຄືກັນພໍ່ ຕ້ອງມີໄກ່ ເນາະ ມີໄກ່ສອງໂຕ ບໍ່ໄດ້ຫຼວງຫຼາຍດອກ ໄກ່ສອງໂຕ ເຂົາເປັນໄກ່ບ່າວໄກ່ສາວ ເຂົາເອີ້ນໄກ່ບ່າວ ໂດຍ ໄກ່ຂວັນເນາະ ເປັນສີແມ່ນ ໄກ່ຂວັນນັ້ນແຫຼະ ໜຶ່ງ ສອງ ສາມ ສີ່ ຫ້າ ເຮົາ ເພາະວ່າຮີດມັນແຕ່ປູ່ແຕ່ຍ່າຢູ່ແລ້ວ ເພາະ 500,000 ເດີພໍ່ເດີ ເຮົາກໍແບບວ່າຕ່າງໃຫ້ເພິ່ນຊື້ນ້ຳຊື້ໃນນຳແດ່ເນາະ ເອົາ ເຫຼືອເງິນໂຕນີ້ໄວ້ ອັນນີ້ກໍຜູ້ໃດໃຊ້ນວນເດີ ເຈົ້າມີຫຍັງໄປຊື້ຫຍັງກໍແບບວ່າໄປຊື້ເອົາຊີ້ນະ ນັ້ນແຫຼະ ຊື້ໄກ່ ບໍ່ ເຂົາວ່າຊິວ່າ ແຕ່ວ່າມີເຫຼົ້າມີຫຍັງຊີ້ນະ ເປັນ 100,000 ກັບອີກເທົ່າໃດ ຫ້າ ເຈັດ ແສນກັບ 8,000 ບໍ່ 8,000 ເນາະ 100,000 ກັບ 8,000 ເພາະວ່າໃຫ້ທາງເອື້ອຍເພິ່ນໄປຊື້ຫັ້ນຊື້ນີ້ຫຍັງ ມັນວ່າ ເພາະວ່າກະພໍດີເບິດເລີຍພີ່ນ້ອງ ເງິນໃນສ່ວນທີ່ວ່າທາງແມ່ເພິ່ນຝາກມາມື້ເຊົ້ານີ້ ເພາະວ່າເຮົາຊື້ນັ້ນນີ້ແດ່ ແລ້ວກໍເຕີມນ້ຳມັນແດ່ ເຕີມນ້ຳມັນ 300,000 ມື້ເຊົ້ານີ້ກະມາພີ້ນະ ເບິດແຕ່ເທື່ອລະ 300,000 ພຸ້ນເດ້ ນ້ຳມັນນະ ເພາະວ່າທາງກໍເປັນດຸມເປັນຫຍັງ ທາງມັນ ບໍ່ໄດ້ວ່າແລ່ນ ບາງເທື່ອເລີຍອີກກໍມີ ບາງເທື່ອ ໄປປາກຊ່ອງວານນີ້ ໝົດ 300,000 ເບິດໄດ້ເພາະນ້ຳມັນນະ ເພາະວ່າ ໄປປາກຊ່ອງຮອດ ຖ້າວ່າ ກັບມາຈາກປາກຊ່ອງຮອດເຮືອນກຳລັງຊິນອນ ຖ້າວ່າທາງດີນະກໍບໍ່ເປັນຫຍັງ ຊ່ວງຫຼັກສາມອີກ ກໍພໍດີແລ້ວພີ່ນ້ອງເອີຍເນາະ ກໍຍັງຖືວ່າແລ້ວພໍດີເລີຍ ເພາະວ່າໃນຊ່ວງນີ້ກະທາງແມ່ເພິ່ນໃຫ້ເຮັດ ຊື້ເຄື່ອງຊື້ຂອງຊື້ນັ້ນນີ້ແດ່ ແລ້ວກະກັບນີ້ແຫຼະ ຄ່າ ແລ້ວກະເຮັດບົດບັນທຶກນີ້ນຳຫັ້ນນະ ແລ້ວກະກັບພໍດີເງິນມັນເດືອ 178,000 ກີບ ເອົາອັນຫາມາຢູ່ ລູກກິນນົມຢູ່ ລູກກິນນົມຢູ່ທາງນັ້ນກະ ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນແລ້ວກະເຮັດໂລດເດີ ມີຫຍັງກະເດີ ມີແຕ່ວ່າບໍ່ຖ້າບໍ່ແຊງກະໄດ້ ບໍ່ໄດ້ຂຶ້ນມາດອກອື່ນເນາະ ມາຢູ່ ແຕ່ວ່າມັນຊິບໍ່ເຊົ້າຊີ້ນະ ມັນຊິບໍ່ທັນເວລາ ອັນວ່າ ຂຶ້ນເຮືອນນີ້ກໍບໍ່ໃຫ້ກາຍ 10 ໂມງ ອັນຕົກບ່າຍມາແລ້ວກໍບໍ່ໄດ້ ເພາະວ່າຮີດຂອງປະເພນີ ຄືພໍ່ຮູ້ຫັ້ນແຫຼະ ເຫັນບໍ່ ວ່າຊິຂຶ້ນມາແຕ່ໃນມື້ໃດກໍບໍ່ແມ່ນຊິວ່າ ແມ່ນໆ ມາຮອດມັນເກືອບຄ່ຳ ເກືອບຄ່ຳມື້ໃດກໍເວົ້າ ປະມານເຊົ້າຢູ່ເນາະ ມັນ ໃຫ້ທາງນີ້ເຮັດພິທີກ່ອນ ໄກ ຄືໄກນີ້ມັນອີກຊ່ຳໜຶ່ງ ທາງນີ້ຕິ ທາງນີ້ມັນບໍ່ໄດ້ແບບວ່າໄລ່ໃຈເຮົາແຫຼະ ມັນແລ່ນລົດໄດ້ແຕ່ອັນ ໂອ້ ມັນຍາກເດ້ພີ່ນ້ອງ ແທນກະຈອກກະແຈກຊີ້ນະ ມັນແລ່ນລົດບໍ່ໄດ້ຊ່ວງມັນ ບໍ່ຄືເຮົາຂຶ້ນໄປທາງເຊໂປນໃດ ທາງເສັ້ນເຊໂປນນີ້ ໂອ້ຍ ໂອ້ຍ ຈົນງ່ວງນອນພຸ້ນແຫຼະນະ. ມາເສັ້ນທາງນີ້ນອນບໍ່ຫຼັບບໍ່? ມາເສັ້ນທາງນີ້ນອນບໍ່ຫຼັບເນາະ ຕີຕະຫຼອດເລີຍ. ໂອ້ຍ ເຈົ້າຫຼັບແລ້ວກໍເຕີມແລ້ວເຈົ້າ. ລົງຄອງເລີຍເດ້. ເຈົ້າກໍມື້ອື່ນເຊົ້າເຈົ້າກໍໄປເຊີນເອົາຜູ້ເຖົ້າ ເຖົ້າແກ່ຫັ້ນແຫຼະ ສອງສາມຄົນມາ. ແມ່ນ ແຕ່ເອົາແຕ່ຜູ້ສຳຄັນນະ ວ່າແລ້ວກໍເຮົາບໍ່ໄດ້ແບບວ່າເຮັດ ແບບວ່າເຮັດພໍເປັນພິທີ ແບບວ່າເອີ້ນວ່າ ຢ່າງຊັ້ນຊີ້ເນາະ. ເພິ່ນບໍ່ເປັນດອກຜູ້ເຖົ້າເພິ່ນ. ເພິ່ນມີແຕ່ເວົ້າດອກເນາະ. ແມ່ນ ມີອັນຄຳອັນນັ້ນ ມີແຕ່ວ່າເຮົາກໍຂໍອະໄພນຳພີ່ນ້ອງເນາະ ເພາະວ່າຖ້າວ່າມາບໍ່ທົ່ວບໍ່ທັນໃນຕອນເວລາເພິ່ນເຮັດກັນນະ ແຕ່ວ່າເຮົາກໍໃຫ້ເພິ່ນເຮັດເລີຍ ມັນໄລຍະທາງຊີ້ນະ. ແຕ່ວ່າເພາະວ່າເຄື່ອງກໍຊື້ມາຄົບເບິດແລ້ວ ຄັນວ່າຄືວ່າບ່າວແສນຊິຊື້ອັນໃນຢູ່ໃນກິນມາເຕືອນມື້ເຊົ້າກໍ ໂອ້ ບໍ່ໄດ້ເດ້ເນາະ ບາງເທື່ອຜູ້ຄົນເພິ່ນມາ ໂອ້ ເນາະ. ໄປໃຜໄປມາ. ແມ່ນໆໆ ມີແຕ່ຊັ້ນແຫຼະ ເຮັດແລ້ວພໍ່ກໍມາເບິ່ງນຳເພິ່ນນັ້ນແຫຼະ ແລ້ວບໍ່ເດີ ມາເບິ່ງນຳເພິ່ນນັ້ນແຫຼະ ວ່ານັ້ນກະ ເພາະວ່າລູກກະມາ ຢ້ານມາບໍ່ທັນຊີ້ນະ ກະເຮົາກະມານຳຫຼັງ ກະຄຳຄູນນຳຫຼັງເນາະ. ຊັ້ນແຫຼະພີ່ນ້ອງເອີຍ ຜູ້ໃດເຖົ້າຂຶ້ນເຮືອນອີ່ຫຍັງຮຽບຮ້ອຍເບິດແລ້ວ ເຮົາຈັ່ງຊິມາ ນີ້ບາດນີ້ ໂຕນີ້ ໄມ້ເຊັນນີ້ປະມານຈັກເຊັນວະ 48 ເຮືອນຄົວ ສົມມຸດວ່າເຮັດເຮືອນຄົວຫ້ອງໜຶ່ງຫັ້ນນະ. ບໍ່ໄດ້ໄລ່ເບິ່ງ ໄລ່ຫ້ອງລະສີ່ບໍ່? ແມ່ນໆ ມີຫ້ອງ ຫ້ອງລະສີ່ ຫ້ອງລະສີ່ ເຮົາໃສ່ຕັ້ງໆເອົາຊື່ໆກໍ ບໍ່ໄດ້ເຮັດອັນຂວາງດອກເນາະ. ແມ່ນໆ ເຮົາຕອກຝາເອົາເດ້ ເດີ ແປດ 16 ເຊັນ 16 ເຊັນເນາະ. ໄດ້ 16 ເຊັນກໍພໍ ປະມານນັ້ນເນາະ. ສອງສີ່ ເອົາໃສ່ອັນນັ້ນບໍ່ ໃສ່ສັງກະສີເອົາບໍ່? ໂຕນັ້ນນະ ຊິວ່າຊິເຮັດແບບຊີ້ ທັງ ເພາະແລ້ວກໍຝາກະຕ່າທີ່ເຮົານັ້ນນີ້ ຄືຕັ້ງໃຫ້ມັນບິດຝາກະຕ່າອັນໜຶ່ງ ຕັ້ງໃຫ້ມັນ ຕັ້ງໃສ່ຕາໜ່າງເທິງບາດນີ້ນະ. ໂດຍ ແບບວ່າຄືຝາກະຕ່ານີ້ເຮົາຕັ້ງໄດ້ສ່ຳໃດກໍເອົາສ່ຳນັ້ນ ບັງລົມເນາະ. ຄືຝາກະຕ່າຕັ້ງໄດ້ ຕັ້ງໃຫ້ມັນສຸດແຜ່ນມັນຫັ້ນນະ ຫຼືວ່າຈັກວ່າເຜີໆວ່າສຸດເລີຍບໍ່ຈັກ. ເອົາລາຍນອນເອົາ. ເອົາ ຖ້າເອົາລາຍນອນແຫຼະ ແມ່ນ ມັນກໍຈະໄດ້ເຄິ່ງໜຶ່ງເນາະ. ແມ່ນ ຕັ້ງເອົາສຸດເລີຍ. ບາດນີ້ໝ່ອງເຮົາອັນຊິດັງໄຟແລ້ວ ເຮົາກໍຕອກສັງກະສີແອ້ມໃສ່ແຫຼະ ແລ້ວຫັ້ນນະ ບັງເອົາແຕ່ໝ່ອງເຮົາຊິອັນ ແຕ່ກະ ແຕ່ເທິງ ເທິງມັນນະໃສ່ ວ່າຊິໃສ່ອັນຕາໜ່າງກ້ອນໜຶ່ງພໍບໍ່? ກ້ອນໜຶ່ງອາດຈະພໍຢູ່ເນາະ ເອົາແມັດໜຶ່ງກໍໄດ້ເນາະ ທາງເທິງມັນເດ້. ແມ່ນ ໃສ່ ແລ້ວກໍຊິມີປະຕູອັນໜຶ່ງ ພີ່ນ້ອງ ປະຕູເຮົາກໍເຮັດແບບ ສັງກະສີ ເອົາຕາໜ່າງກໍໄດ້ ສົມມຸດວ່າຕາໜ່າງມັນເດືອ ເຮົາກໍປາດຕາໜ່າງອອກ ແລ້ວກໍເຮັດເປັນແຜ່ນໜຶ່ງ ແລ້ວກໍແນບມັນ ແລ້ວກໍປຶບໄດ້. ຜູ້ໃດເຫຼືອຈັ່ງບໍ່ ພຸ້ນແຫຼະພີ່ນ້ອງເນາະ. ກະໃນສ່ວນນີ້ກະເປັນງົບຂອງທາງແມ່ປ້າເນາະ ເພິ່ນຝາກມາໃຫ້ພໍ່ແສນຊື້ເຄື່ອງມານະ ກະບໍ່ຮູ້ວ່າຊິພໍຫຼືບໍ່ພໍ ກະເຮົາກະເຮັດໄປຕາມງົບປະມານກ່ອນ ຖ້າວ່າບໍ່ພໍແນວໃດກະຈັ່ງຊິແຈ້ງເພີ່ມເຕີມອີກເນາະ. ເທພື້ນ ແລ້ວກະກັບເຮັດເຮືອນຄົວ ສອງຢ່າງ ແຕ່ວ່າບໍ່ມີຄ່າສ້າງໂຕນີ້ນະ ແນວນີ້ພີ່ນ້ອງເອີຍເນາະ. ແຕ່ວ່າຍັງຊິເຮັດ ຈັກຊິວ່າຈັ່ງໃດ ຈັກຊິ ທາງແມ່ເພິ່ນກໍວ່າຢາກໃຫ້ພໍ່ແສນແບບວ່າຊ່ອຍເຮັດແດ່ວ່າຊັ້ນເນາະ. ບາງເທື່ອເຮົາຢ້ານວ່າເຮົາກໍຢ້ານມີວຽກທາງອື່ນໄປແດ່ຊີ້ນະພີ່ນ້ອງເນາະ. ຢ້ານເຮົາກໍເລີຍແບບວ່າ ຄັນວ່ານັ້ນກໍຊິ ດຽວຈັ່ງວ່າກັນໂຕນີ້ເນາະ. ດຽວຊິປຶກສາກັບທາງຜູ້ໃຫຍ່ເພິ່ນກ່ອນວ່າຊິເຮັດແບບໃດຊີ້ນະ. ໂອ້ຍ ຊ່ອຍບໍ່ໄດ້ດອກ ຂາດໄປເບິ່ງ ຄ່ຳແຫຼະ. ໄດ້ຍິນວ່າທາງແມ່ເພິ່ນວ່າຊິໃຫ້ບ່າວນຸ່ງເພິ່ນມາເຮັດຊີ້ນະ ບ່າວນຸ່ງກັບພໍ່ຫຼອນຫັ້ນນະ ເພິ່ນຊ່ອຍກັນ ໄດ້ຍິນເພິ່ນເວົ້າແນວນີ້ຫັ້ນນະ. ແຕ່ວ່າເພິ່ນຊິວ່າຈັ່ງໃດກະແລ້ວເພິ່ນ ແຕ່ເພິ່ນຄຸຍກັນເນາະ ໂຕນັ້ນຫັ້ນນະ. ເຮົາກະຖືສ່ວນທາງບໍ່ແສນກະມີແຕ່ຊື້ເຄື່ອງໄວ້ເພິ່ນຊື່ໆນະ. ກໍຢາກຊ່ອຍຢູ່ຫັ້ນແຫຼະເນາະ ກໍບໍ່ ແຕ່ວ່າເຮົາກໍຄືວ່າແຫຼະພີ່ນ້ອງ ໄປນັ້ນໄປນີ້ແດ່ຫັ້ນນະ ຈັກຊິແນວໃດ ຈັກຊິໄປແນວນີ້ແດ່ນະ ກໍຢາກຊ່ອຍຢູ່ ກໍເບິ່ງໄປຫັ້ນແຫຼະເນາະ. ຄັນວ່າເຮົາໄດ້ຈັກຈັງຫວະເນາະ ຊ່ອຍໄດ້ກໍຊ່ອຍກັນໄປເນາະ. ກະບໍ່ມີຫຍັງ ກະມີແຕ່ເທພື້ນກັບເຮັດຄົວຫັ້ນ ກະແລ້ວບາດນີ້ນະ. ປະມານນັ້ນແຫຼະພີ່ນ້ອງ ກໍເພາະວ່າເຮືອນ ດິນນີ້ແຫຼະ ເພາະດິນມັນຊິ ທາງນີ້ໄດ້ຖົມ ມັນຕ່ຳ ທາງນີ້ມັນຕ່ຳແລ້ວບໍ່ເນາະ. ຫຼືວ່າເຮົາເທໄປຕາມໜ້າດິນເລີຍບໍ່ ໃຫ້ມັນແບບວ່າມັນໄຫຼໄປເລີຍຊີ້ນະ. ໂຢເນາະ ເຮັດໄປຕາມສະພາບມັນນີ້ເດ້ເນາະ. ຕໍ່ອອກຈາກເສົານະ ປະມານ 20 ເຊັນ. ແຕ່ວ່າມັນຈຳໄຫຼກໍບໍ່ຢາກງາມເນາະເນາະ. ວ່າແລ້ວ ຄັນວ່າຈັ່ງໃດພີ່ນ້ອງເອີຍ ໃນໃຈກໍຄັນຄືວ່າເຮົາມີງົບມີຫຍັງກໍໃຫ້ທາງພໍ່ເພິ່ນເຮັດເບິດ ກໍຈະວ່າໄວຢູ່ດອກເນາະ. ອັນນີ້ເພິ່ນວ່າມັນກະກັບຄ່າຊົງຄ່າຊ່າງ ແລະ ທາງລູກເອງກໍບໍ່ມີຊີ້ນະ. ຜູ້ໃຫຍ່ເພິ່ນວ່າແນວໃດເຮົາກໍໄປຕາມເພິ່ນເນາະ ບໍ່ແມ່ນເງິນເຮົາເອງແມ່ນບໍ່ແຫຼະ. ແມ່ນ. ເພິ່ນກໍບໍ່ຕິເພິ່ນເລີຍເນາະ ເພິ່ນກໍເງິນ ຄືວ່າແຫຼະ ພີ່ນ້ອງ ເພິ່ນຊິຫາໄດ້ເພິ່ນນະ ເພິ່ນກໍວ່າອັນໃດທີ່ວ່າພໍຫຼຸດຜ່ອນໄດ້ກໍຊ່ອຍກັນໄປຊີ້ນະ. ຖືວ່າເບິດນຳເຮືອນກໍຖືວ່າຫຼາຍເຕີບແລ້ວ ເບິດ 100 ກວ່າລ້ານເພິ່ນວ່າ ພີ່ນ້ອງເອີຍເນາະ. ເຮົາລວບລວມກັນນີ້ ລວບລວມໝົດນີ້ 100 ປາຍລ້ານເນາະ ທັງອັນນັ້ນອັນນີ້ແດ່ ຫຼາຍຢ່າງຫຼາຍແນວຢູ່ແຫຼະ ພີ່ນ້ອງເອີຍເນາະ. ໂອ້ເນາະ ໄມ້ຕອກກັບມັນຫ່ວຍ ບໍ່ແມ່ນ ຊຸດແລກມັນກໍ 10 ປາຍລ້ານແຫຼະເນາະ ຊຸດທີສອງອີກ 10 ປາຍລ້ານ. ຄັນຄືວ່າສັງກະສີໂລຊິງແດ່ນີ້ ແຮງປະມານອັນ ພຸ້ນແຫຼ້ວ ເທົ່າໃດ ລ້ານ 100 ລ້ານປາຍນະເນາະ ລ້ານ ຄືລ້ານ 4 ລ້ານ 5 ພຸ້ນແຫຼະເນາະ. ພຸ້ນແຫຼະ. ລ້ານເທົ່າໃດ ລ້ານ 1 ລ້ານ ນັ້ນ 100 ລ້ານເທົ່າໃດ 150 ນະ. 150 ລ້ານ ວ່າ 105 ລ້ານໄດ້ໄປເລີຍ 140 50 110 120 ພຸ້ນແຫຼະເນາະ. ແມ່ນ. ປະມານນັ້ນພຸ້ນແຫຼະ. ເພາະວ່າມີແຕ່ເຮົາຊື້ຢ່າງດຽວ ເຮົາບໍ່ໄດ້ເຮັດເອງ. ນີ້ຄືເຮົາເຮັດເຮືອນກໍມີໄມ້ເອງ ມີແຕ່ຊື້ໝົດ. ໂອ້ ແຮງແລ້ວ. ແຄ່ແຕ່ວ່າບໍ່ໄດ້ຈ້າງຊ່າງບໍ່? ບໍ່ ເຮັດ ເຮັດເອງເນາະ. ເຮົາຊື້ແຕ່ອັນວ່າ ແມ່ນ ເຄື່ອງເຮືອນນັ້ນເນາະ. ແມ່ນ. ກໍຖືວ່າມາເບົານຳໂຕນີ້ເນາະ. ແມ່ນ. ເຮົາບໍ່ໄດ້ຈ້າງຊ່າງເດ້ ຈ້າງໂຕນີ້ໄດ້ແສນປາຍພຸ້ນ. ແສນປາຍບາດ. ບໍ່ 7 ແສນ 8 ກໍ ໃຊ່ ແລະເຮັດເອງ. ອັນໝ່ອງນີ້ມັນສັງກະສີບໍ່ຮົ່ວບໍ່? ບໍ່ ບໍ່ຮົ່ວບໍ່? ມັນເຫຼື້ອມຫຼາຍເຕີບຢູ່ບໍ່? ບໍ່ຮົ່ວ. ມີຮ່ອງຢູ່ນີ້. ເພາະວ່າເຮົາແນມເບິ່ງມັນເປັນສີປ່ອງໆນະ. ສັງກະສີນີ້ແບບວ່າ ມັນເງີງບໍ່? ມັນເງີງ ມັນອ່ອນນີ້ນະ. ເອົາ ອ່ອນເນາະ. ແມ່ນ ມັນອ່ອນແລ້ວມັນເງີງ. ມັນອ່ອນ ຄືແຂງ ແຂງ ໂອ້ ເປະ ໝາຍຄືກັນ ຄືວ່າຄັນຄືແບບວ່າອັນຫຍັງເກາະ ກະເບື້ອງຄືຫຍັງ. ຄືໂລຊິງນີ້ກໍແຂງເນາະ. ແຂງ. ຕົວນັ້ນຫາກໝໍນັ້ນນະ ສ່ວນຫຼາຍມັນຈະຮົ່ວໃນນັອດນະ. ບໍ່ ເຮົາກໍ ຂວດລົງ ອັນລົງແໜ້ນໆເນາະ. ເຮົາໃສ່ ຢາງບໍ່? ຢາງຊິລິໂຄນອຸດຮູ ຊິລິໂຄນອຸດຮູມັນເນາະ. ແມ່ນ. ແຕ່ເຮົາກໍຍັງຮົ່ວເດ້ ເພາະເຮົາຍັງບໍ່ຊື້. ແລ້ວຮຽບຮ້ອຍແລ້ວເດີພີ່ນ້ອງເອີຍເນາະ ປະມານນີ້. ໄປ ບາດນີ້ກະຖືວ່າແລ້ວ ທັງລູກເອງກະທັງເຮົາກະຊິພາກັນເດີນທາງກັບກ່ອນບາດນີ້ເດີ. ເດີພໍ່ເດີ. ຂອບໃຈ ຂອບໃຈຫຼາຍໆ. ດຽວນີ້ກໍຊິໄດ້ໄປຫຼັກ 3 ອີກໜ້ອຍ. ເອົາບໍ່? ອ້າວ ມື້ແລ່ນໄປວຽກບໍ່? ບ້ານນີ້ແຫຼະ. ລູກຫຼານເຂົາມາແຕ່ວຽງ ແລ້ວກໍປະມານ 1 ໂມງ 2 ໂມງຮອດຫຼັກ 3. ອໍ ໄປຮັບເພິ່ນບໍ່? ໄປຮັບ. ອໍ ໄປຮັບ ໄປ ໄປ ໄປພີ່ນ້ອງເອີຍເນາະ. ໂອ້ຍ ອະນຸນາພາລູກເລາະໆຢູ່ ຊິກັບປ້າຍໄດ້ບາດນີ້. ໂອເຄ ວ່າຂອບໃຈຫຼາຍໆເດີ. ໂດຍ ໂດຍ ຂອບໃຈ ຂອບໃຈ ໂດຍ. ໄປ ພີ່ນ້ອງເອີຍເນາະ ມີແຕ່ເຮົາຊິກັບກ່ອນບາດນີ້. ກັບກ່ອນເລີຍພໍ່ ກັບກ່ອນ ກັບກ່ອນ. ຢູ່ດີມີແຮງ. ຈະເລີ່ມບໍ່ບັດນີ້ທາງພໍ່ຫຼອນເນາະ? ໄປພີ່ນ້ອງເອີຍເນາະ. ຖືວ່າສຳເລັດຮຽບຮ້ອຍແລ້ວເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ. ສະບາຍດີ ສະບາຍດີເດີ.